ະບາຍດີໝູ່ເພື່ອນທາງຢູທູບ ແລະ ທາງເຟສບຸກໝົດທຸກຄົນເນາະ. ມື້ນີ້ມາພົບກັນກັບພວກເຮົາ ມີພູແຊນແນວ ກໍນຳເອົາສາລະດີໆໜ້າຮູ້ມາຝາກກັນເຊັ່ນເຄີຍ. ມື້ນີ້ເຮົາຈະພາທຸກຄົນເນາະ ມາເບິ່ງກັນວ່າແອັບບີລາຍນີ້ມັນມີຫຍັງຢູ່ທາງໃນເນາະ, ມັນມີບໍລິການຫຍັງທີ່ຢູ່ທາງໃນນັ້ນ. ເຮົາຈະມາຮູ້ກ່ຽວກັບການນຳໃຊ້ແອັບຕົວນີ້ນຳກັນເນາະມື້ນີ້. ຄືທີ່ທຸກຄົນຮູ້ແຫຼະ ແອັບນີ້ມັນຈະເປັນແອັບຂອງເບີຫຼັກ 7 ຫຼືວ່າເບີບີລາຍເນາະ ຜ່ານມາ ແລະ ປັດຈຸບັນນີ້ຖືກປ່ຽນຊື່ມາເປັນທີພາດແລ້ວ. ແອັບນີ້ຖ້າວ່າຈະຫາດາວໂຫຼດມາຕິດຕັ້ງ ຕອນນີ້ຄືຍັງບໍ່ທັນມີເທື່ອເນາະ ຢູ່ໃນກູເກີນ ຫຼືວ່າໃນເພລສະຕໍເນາະ ກໍບໍ່ທັນສາມາດດາວໂຫຼດມາຕິດຕັ້ງໄດ້ເທື່ອເນາະ. ຜ່ານມາ ຜູ້ໃດ ຫຼືວ່າໝູ່ເພື່ອນທ່ານໃດທີ່ເຄີຍດາວໂຫຼດມາຕິດຕັ້ງແລ້ວ ມັນກໍຈະຍັງມີຢູ່ ແລະ ຖ້າທຸກຄົນຢາກຈະເອົາມາຕິດຕັ້ງໃນຕອນນີ້ ກໍຄືວ່າຍັງບໍ່ທັນໄດ້ເທື່ອເນາະ ຕ້ອງຂໍອະໄພນຳ. ເພິ່ນໜ້າຈະມີການອັບເດດຕົວຂອງແອັບຕົວນີ້ຢູ່. ຄືເຮົາຈະແນະນຳເນາະ ກ່ຽວກັບການໃຊ້ແອັບຕົວນີ້ ຄືຂັ້ນຕອນທຳອິດເນາະ ຖ້າຜູ້ໃດມີແລ້ວເນາະ ກະສາມາດນຳໃຊ້ໄດ້ປົກກະຕິຫັ້ນແຫຼະ. ຕົວດ້ານເທິງນີ້ຈະເປັນເບີໂທຂອງເຮົາເນາະ ແລ້ວທາງລຸ່ມນີ້ຈະເປັນລະຫັດ. ຖ້າວ່າຜູ້ໃດທີ່ເຄີຍສະໝັກໄວ້ແລ້ວເນາະ ມັນກໍຈະມີລະຫັດແບບນີ້ ຂ້ອຍໄດ້ຣີເມັມເບີໄວ້ເນາະ. ສຳຜັດເຂົ້າໄປໂຕທີ່ລັອກອິນນີ້ເລີຍເນາະ ສຳຜັດເຂົ້າໄປ ປຶດ ໂອເຄເນາະ ຫຼັງຈາກເຂົ້າມາແລ້ວ ມັນຈະມີໜ້າຕ່າງແບບນີ້ໃຫ້ ເຫັນບໍ່ເນາະ ເພິ່ນກໍຈະບອກວ່າເປັນໂຮມພຣີເພດເນາະ ທາງດ້ານເທິງ ທາງລຸ່ມກໍຈະມີບີລາຍສະບາຍດີເນາະ ເປັນພາສາຄາຣາໂອເກະ. ຈຳນວນເງິນໃນເບີນີ້ 0 ກີບເນາະ. ຕໍ່ມານີ້ ຕົວນີ້ເປັນໂພສເພດ ເປັນເບີລາຍເດືອນເນາະ ບໍ່ກ່ຽວກັນເນາະ. ຢູ່ໃນນີ້ມັນຈະມີທັອບອັບເນາະ ຕົວໜັງສືສີດຳເບື້ອງຂວາມື ນີ້ຄືການເຕີມເງິນເນາະ. ສຳຜັດເຂົ້າໄປເນາະ ເຮົາກໍປ້ອນເບີໂທລະສັບເຮົາໃສ່ທາງເທິງຫັ້ນ ຖ້າເຮົາຈະເຕີມເງິນ ແລ້ວກໍ PIN number ຫຼືວ່າ PIN number ຕົວນີ້ຈະເປັນເລກລະຫັດບັດ ເຮົາກໍພິມໃສ່ເນາະ ເລກລະຫັດບັດ ແລ້ວເຮົາກໍກົດ submit ມັນກໍເປັນການເຕີມເງິນ. ກັບອອກມາເນາະ ທາງດ້ານລຸ່ມນັ້ນຈະເປັນ current account ເນາະ ສຳຜັດເຂົ້າໄປນະ ມັນຈະບອກລາຍລະອຽດຂອງເຮົາເນາະ ຂອງເບີເຮົາ ວ່າເບີເຮົາມີຫຍັງຢູ່ ມີເງິນເທົ່າໃດເນາະ ແລ້ວກໍຈະມີດາຕ້າອິນເຕີເນັດເທົ່າໃດເນາະ. ເບີນີ້ຂອງຂ້ອຍມັນຈະເປັນເບີເນັດເນາະ ມັນຈະມີດາຕ້າຢູ່ 5 ກິກເນາະ ແພັກເກັດຕົວນີ້ມັນ 5 ກິກ ແຕ່ວ່າຂ້ອຍໃຊ້ໄປໄດ້ແລ້ວ ຍັງເຫຼືອຢູ່ປະມານ 2 ກິກປາຍເນາະ. ເພິ່ນກໍຈະບອກຈຳນວນມື້ທີ່ມັນຈະໝົດເນາະ ແລ້ວກໍຈະມີໂຕ Call Me Back Account ຕົວນີ້ອາດຈະເປັນເວລາທີ່ເຮົາໂທຫາໝູ່ເນາະ ເງິນເຮົາບໍ່ມີໃນໂທລະສັບ ເຮົາໂທຫາໝູ່ ເຮົາຕ້ອງການໃຫ້ເຂົາໂທຫາ ມັນຈະຄ້າຍໆຈະເປັນການຊອດໄປເນາະ ໃຫ້ເຂົາເຈົ້າຮູ້ເນາະ ວ່າເຂົາເຈົ້າຈະໂທກັບຫຼືບໍ່ກັບ ບໍ່ໂທກັບກໍເປັນເລື່ອງຂອງເຂົາເລີຍເນາະ. ໂອເຄເນາະ ທາງດ້ານລຸ່ມນີ້ກໍຈະເປັນບາລານເນາະ ບາລານກໍຄືຍອດເງິນທີ່ຍັງເຫຼືອ ແຕ່ຂອງຂ້ອຍນີ້ບໍ່ເຫຼືອແລ້ວ ເພາະວ່າຂ້ອຍຈະເຕີມເທື່ອລະ 5,000 ເທົ່ານັ້ນ ໃຫ້ໃຊ້ອິນເຕີເນັດ. ຖ້າວ່າເຕີມປະໄວ້ເນາະ ກໍລະນີອິນເຕີເນັດຂ້ອຍໝົດກ່ອນກຳນົດ ເຊັ່ນ ມັນກໍຈະໃຊ້ເງິນສົດໄປເນາະ. ໂອເຄ ກັບອອກມາເນາະ ເຮົາກໍຈະມາເບິ່ງໂຕ Current Bundle Current Bundle ນີ້ຍັງບໍ່ທັນມີຫຍັງເທື່ອເນາະ ໜ້າຈະຢູ່ໃນຂັ້ນຕອນຂອງການອັບເດດເນາະ ກໍຍັງບໍ່ທັນມີຫຍັງ. ກັບອອກມາເນາະ ເຮົາກໍຈະພາມາເບິ່ງ Bundle Offer ເນາະ Bundle Offer ນີ້ມັນມີຫຍັງແດ່ເນາະ ເຂົ້າໄປ ປຶດ Bundle Offer ນີ້ມັນກໍຈະມີຈຳພວກແພັກເກັດເນາະ ຫຼາຍແພັກເກັດໃຫ້ເຮົາສະໝັກ ເລືອກສະໝັກໄດ້ເນາະ. ຢູ່ໃນນີ້ນີ້ມັນຈະມີແພັກເກັດອິນເຕີເນັດສຳລັບເບີເນັດ ແລ້ວກະແພັກເກັດອິນເຕີເນັດສຳລັບເບີໂທນຳເດ້ເນາະ ຢູ່ໃນນີ້ເນາະ. ມີໃຫ້ເລືອກເນາະ ເຊັ່ນ 3 ມື້ເນາະ ແພັກເກັດ D3 ນີ້ 6,000 ກີບ ໄດ້ດາຕ້າ 200 ເມັກເນາະ 200 MB ເນາະ ແລ້ວກໍຈະມີ 7 ມື້ເນາະ 10,000 ກີບ ໄດ້ 250 MB ເນາະ ແລ້ວກໍຈະມີເດືອນໜຶ່ງ 80,000 ໄດ້ຢູ່ 2 ກິກເນາະ 2 GB ເນາະ ແລ້ວກໍຈະມີພວກ AD1 ເນາະ ໃນ AD1 ນີ້ຈະເປັນແພັກເກັດເນັດສຳລັບເບີເນັດເດີ ແພັກເກັດນີ້ເບີໂທທຳມະດາຈະສະໝັກບໍ່ໄດ້ເລີຍເນາະ AD1 BD1 ຈັ່ງຊີ້ເນາະ ຄື AM1 ນີ້ກໍແພັກເກັດອັນລິມິເຕັດ ເດືອນ 150,000 ເນາະ ຕົວນີ້ເນາະ ເປັນອັນລິມິເຕັດເນາະ. ແລ້ວກໍຈະມີແພັກເກັດ M ເນາະ ເດືອນໜຶ່ງ 50,000 ໄດ້ 1.5 ກິກເນາະ. ຈະມີແພັກເກັດ 100,000 ກີບຕໍ່ເດືອນ ໄດ້ 3 ກິກ 3 GB ວ່າຊັ້ນເນາະ. ກໍຈະມີສ່ຳນີ້ເນາະ ກ່ຽວກັບແພັກເກັດເນາະ. ແຕ່ວ່າຖ້າຢາກຮູ້ແທ້ໆນະ ໃຫ້ລາຍລະອຽດແພັກເກັດທີ່ວ່າອັບເດດໃໝ່ເນາະ ໃຫ້ໂທ 123 ໂລດເນາະ. ພະນັກງານຢູ່ສູນເພິ່ນໃຫ້ຄຳຕອບໄດ້ເນາະ ໂທໄປເບີນັ້ນໂລດ ລາຍລະອຽດ. ແລ້ວກໍຈະມາເບິ່ງຈຳພວກ VAS VAS ເນາະ ມັນກໍຈະມີຈຳພວກ ບໍລິການເສີມພວກນີ້ເນາະ ຈະເປັນເພງລໍສາຍ. ແຕ່ວ່າຊ່ວງນີ້ຂ້າພະເຈົ້າກໍໄດ້ໂທເຂົ້າໄປທາງສູນເນາະ ເພິ່ນກໍບອກວ່າເພງລໍສາຍຂອງເພິ່ນຊ່ວງນີ້ຖືວ່າຍັງຢູ່ໃນຊ່ວງຂັ້ນຕອນຂອງການປັບປຸງ ກໍເລີຍວ່າຍັງໃຊ້ບໍ່ໄດ້ເທື່ອ. ຕໍ່ມາກໍຈະເປັນແມັບເນາະ ແມັບນີ້ມັນຈະບອກສະຖານທີ່ເນາະ ສູນບໍລິການເນາະ ວ່າຢູ່ໃສ ຢູ່ໃສ ຢູ່ໃສຫັ້ນນະ. ສາມາດຊູມເຂົ້າເບິ່ງກໍໄດ້ເນາະ ນີ້ເຫັນບໍ່ ກໍຈະມີແຜນທີ່ເນາະ ເປັນຈຸດ ເປັນຈຸດ ຢູ່ໃກ້ລູກຄ້າ ຫຼື ໝູ່ເພື່ອນທ່ານໃດຢູ່ໄກສະຖານທີ່ໃດ ກໍສາມາດເຂົ້າໄປໃຊ້ບໍລິການຢູ່ສະຖານທີ່ນັ້ນໄດ້ເນາະ. ໂອເຄເນາະ ແລ້ວອື່ນໆກໍຈະເປັນການຊ່ວຍເຫຼືອເນາະ ຕ່າງໆ ກໍບໍ່ໄດ້ມີຫຍັງຫຼາຍເນາະ ກໍມີຢູ່ສ່ຳນີ້ເນາະ ສຳລັບແອັບບີລາຍເນາະ. ແຕ່ວ່າບໍ່ແນ່ໃຈວ່າແອັບທີພັດເພິ່ນອອກມາໃໝ່ນີ້ ອາດຈະມີລູກຫຼິ້ນຫຼາຍກວ່ານີ້ ການບໍລິການຫຼາຍກວ່ານີ້ເນາະ. ກໍມີແຕ່ສ່ຳນີ້ແຫຼະເນາະ ຝາກກັນໄວ້ອີກເທື່ອໜຶ່ງເນາະ. ສຳລັບທ່ານໃດເນາະ ຫຼືວ່າໝູ່ເພື່ອນທ່ານໃດຢາກຈະດາວໂຫຼດແອັບນີ້ມາໃຊ້ ແມ່ນປັດຈຸບັນຍັງບໍ່ທັນມີເທື່ອເດີ້ ຢູ່ໃນ Google ຢູ່ໃນ Play Store ເພາະວ່າຂ້າພະເຈົ້າກໍໄດ້ໄປຄົ້ນຫາແລ້ວເນາະ ເພາະວ່າພວກຂ້າພະເຈົ້າກໍໃຊ້ສອງສາມເບີພຸ້ນແຫຼະ ທັນໄດ້ດາວໂຫຼດມາຕິດຕັ້ງໄວ້ແຕ່ເບີດຽວນີ້ເນາະ. ກໍໄປຄົ້ນຫາໄປດາວໂຫຼດ ແລ້ວກໍຍັງບໍ່ເຫັນມີຂອງແອັບຂອງບີລາຍລາວ ມັນຈະເປັນບີລາຍຂອງປະເທດອື່ນເນາະ ມັນຈະໂຫຼດເຂົ້າກັບເບີເຮົາ ຕິດຕັ້ງບໍ່ໄດ້ເນາະ. ແລະ ສຳລັບໝູ່ເພື່ອນທ່ານໃດທີ່ມີແລ້ວເນາະ ກໍຈະລອງອອກຈາກລະບົບກ່ອນເນາະ. ໂອເຄເນາະ ສຳລັບໝູ່ເພື່ອນທ່ານໃດທີ່ມີແລ້ວເນາະ ຫຼືວ່າຍັງບໍ່ທັນໄດ້ຕິດຕັ້ງ ຖືວ່າຕິດຕັ້ງແລ້ວແຕ່ຍັງບໍ່ໄດ້ລົງທະບຽນນະເນາະ ຢູ່ໃນໂທລະສັບມີແລ້ວ ກໍລອງລົງທະບຽນລອງເບິ່ງເນາະ ມັນກໍຈະມີໃຫ້ຢູ່ເນາະ ກໍລະນີ Register ເນາະ ຕົວທາງດ້ານລຸ່ມນີ້ເນາະ. ຄັນເຮົາສຳຜັດເຂົ້າໄປເນາະ ປຶດນະ ມັນກໍຈະມີແບບຟອມໃຫ້ເຮົາປະກອບ ປະກອບມາ ເຮົາກໍເຮັດໄປຕາມນັ້ນເນາະ Submit ໄປຕາມນັ້ນເນາະ. ກໍລະນີນີ້ຂ້ອຍມີແລ້ວເນາະ ຂ້ອຍກໍຈະບໍ່ລົງທະບຽນລະ. ແລ້ວກໍມີໂຕກໍລະນີລືມພາສເວີດເນາະ Forget password ເຮົາກໍສຳຜັດເຂົ້າໄປເນາະ ນີ້ ເພິ່ນກໍໃຫ້ເຮົາຢືນຢັນເບີ ໂອເຄເນາະ ແລ້ວກໍມີໃຫ້ເນາະ ແລ້ວກໍເຮັດຕາມຂັ້ນຕອນ ກົດ Submit ຄືເກົ່າເນາະ. ຂັ້ນຕອນສຸດທ້າຍ ກໍຈະປະມານນີ້ແຫຼະເນາະ ແອັບນີ້ເນາະ ກໍບໍ່ໄດ້ມີຫຍັງຫຼາຍເນາະ. ແຕ່ຮູ້ສຶກວ່າມັນລວມຢູ່ໃນນີ້ມີຢູ່ປະມານສາມບໍລິການເນາະ ໜຶ່ງຄືເຕີມເງິນ ສອງຄືສາມາດຕັ້ງແພັກເກັດໄດ້ເນາະ ຕັ້ງໄດ້ເທົ່າທີ່ມີຢູ່ຫັ້ນເນາະ ແພັກເກັດເນາະ ຖ້ານອກເໜືອຈາກນັ້ນກໍຕັ້ງບໍ່ໄດ້ເນາະ. ອັນທີສາມກໍຄືກວດສອບ Data ເນາະ ອັນທີສີ່ກໍເຊັກເບິ່ງສູນບໍລິການມັນເທົ່ານັ້ນເນາະ ຢູ່ໃນນີ້ເນາະ ສະດວກສະບາຍ. ຖ້າມັກຢາກໃຊ້ບໍລິການຕົວໃດກໍລອງເຂົ້າໄປເບິ່ງ ຖ້າໝູ່ເພື່ອນທ່ານໃດທີ່ມີເນາະ ຖ້າຍັງບໍ່ທັນມີກໍໃຫ້ອົດໃຈລໍກ່ອນ ເພາະປັດຈຸບັນນີ້ເພິ່ນໄດ້ປ່ຽນມາເປັນທີພັດ ກໍໜ້າຈະມີແອັບທີພັດອອກມາຢູ່ ອາດຈະເປັນຢູ່ໃນຊ່ວງຂອງຂັ້ນຕອນຂອງການປັບປຸງແດ່ເນາະ ການອັບເດດແອັບນີ້ແຫຼະ. ເອົາ ກະບໍ່ມີຫຍັງຫຼາຍເນາະ ສ່ຳນີ້ເນາະ ໝົດແລ້ວເນາະ. ມີແຕ່ຖ້າໝູ່ເພື່ອນທ່ານໃດໄດ້ເຫັນແລ້ວເນາະ ກໍລອງໄປເຮັດນຳເບິ່ງເນາະ ຄັນຖ້າວ່າມີແອັບນີ້ຢູ່ໃນມືຖື ແຕ່ທຸກຄົນຕ້ອງມີອິນເຕີເນັດເນາະ ເຊື່ອມຕໍ່ກັບມືຖືໄດ້ ຈຶ່ງຈະສາມາດເຂົ້າແອັບຕົວນີ້ໄດ້ເນາະ. ຖ້າມັກກໍກົດໄລກົດແຊເນາະ ກົດ Subscribe ຊ່ອງ YouTube ເນາະ ໝີພູ Channel ໃຫ້ແດ່ເນາະ. ຖ້າວ່າເປັນ Facebook ກະໝີພູ Channel ຄືກັນເນາະ ເປັນ Facebook Page ສາມາດເຂົ້າເບິ່ງໄດ້ເນາະ ພິມຄົ້ນຫາແລ້ວກະເຂົ້າໄປເບິ່ງໄດ້.